ສະບາຍດີ ເຈີກັບຂ້າພະເຈົ້າ ໂກວິດນ້ອຍ ບ່າວປາກຊັນ. ມື້ນີ້ມາເຈີກັນຄືເກົ່າເນາະ ໃນເລື່ອງຂອງການກິນ ກິນ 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 ກິນ. ຊຶ່ງມື້ນີ້ພິເສດ ຂ້າພະເຈົ້າມີເມນູເດັດ ເດັດ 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 ນັ້ນກໍຄືເລືອດແປງເປັດ ເປັດ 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 ທີ່ແສນຈະແຊບຊ້ອຍທີ່ສຸດໃນຈັກກະວານນີ້. ແຕ່ທັງນີ້ທັງນັ້ນ ການກິນທີ່ຈະແຊບຊ້ອຍ ແລະ ຂໍ້ມູນທີ່ຄົບຖ້ວນ ຂ້າພະເຈົ້າຂໍຮຽນເຊີນ ສາດສະດາຈານ ແລະ ຜູ້ຊ່ຽວຊານດ້ານກິນເລືອດແປງເປັດ ອາຈານ ຊໍຢ່າງເວີຍ ເວີຍ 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 ຂໍຮຽນເຊີນ. ນີ້ຄືອາຈານຊໍເວີຍ. ນີ້ເປັນ ອັນນີ້ສິ່ງທີ່ຊ່ຽວຊານເອົາມານີ້ມີຫຍັງແດ່? ມີປາແດກກັບກະປິ. ກະປິ. ແລ້ວອັນນີ້ແມ່ນຫຍັງສີສົ້ມໆນີ້? ອັນນີ້ເປັນບ່ວງສຳລັບຂ້າພະເຈົ້າຊ່ຽວຊານຕ້ອງໃຊ້ບ່ວງໃຫຍ່. ໂອ້ ຊ່ຽວຊານໃຊ້ບ່ວງໃຫຍ່ ແຕ່ຂ້າພະເຈົ້າຄິດວ່າໄມ້ພາຍ. ໂອເຄ ອັນນີ້ຄືບ່ວງຂອງຊ່ຽວຊານ. ທີນີ້ຢາກຈະໃຫ້ທາງຊ່ຽວຊານໄດ້ອະທິບາຍວ່າ ສິ່ງທີ່ເຮົາເອົາມານີ້ ມັນເປັນປັດໄຈ ຫຼື ເປັນອົງປະກອບໃດໜຶ່ງທີ່ຈະເຮັດໃຫ້ການກິນເລືອດແປງເປັດນີ້ແຊບ. ປາແດກ. ປາແດກນີ້ເອົາມາເປັນຄູ່ກະປິຊື່ໆ ຍັງບໍ່ໄດ້ໃສ່ດອກ. ໂອ້ ຢ້ານກະປິມັນເຫງົາ. ແມ່ນ ຢ້ານມັນເຫງົາ. ໂອເຄ ໂອເຄ ກະປິນີ້ຕ້ອງຂາດ ຂາດບໍ່ໄດ້ແມ່ນບໍ່? ຂາດບໍ່ໄດ້ເລີຍອາຈານ. ຂາດບໍ່ໄດ້. ຂາດໄປ ໂອເຄ ສະນັ້ນ ບໍ່ແຊບເລີຍ. ຈະໃຫ້ທາງຊ່ຽວຊານເພິ່ນເປັນຜູ້ສາທິດໃນເລື່ອງຂອງການກິນ. ແຕ່ກ່ອນທີ່ຈະກິນນີ້ ເລືອດແປງເປັດນີ້ສະອາດບໍ່? ສະອາດລຽບຮ້ອຍຢູ່ແລ້ວອາຈານ. ສະອາດລຽບຮ້ອຍ. ໃນ ISO ເທົ່າໃດ? 2009. 2009. ແມ່ນແຫຼະ. ສະແດງວ່າອັບເດດລ່າສຸດເນາະ ISO 2009 ເລີຍ. ໂອເຄ ດຽວເຮົາຈະມາເບິ່ງວ່າຊ່ຽວຊານກິນແບບໃດ. ຂໍຮຽນເຊີນຊ່ຽວຊານເພິ່ນສາທິດວິທີການກິນເລືອດແປງເປັດ. ໂອເຄ ນີ້ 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 ອັນນີ້ຕັກມາກ່ອນ. ຕັກມາເນາະ. ໂອ້ ອາຈານບໍ່ໄດ້ຖາມວ່າເລືອດຫຍັງກິນບໍ່ໄດ້ຫວາ? ໂອ້ ເອົາ ຕັກຂຶ້ນມາກ່ອນ ດຽວຊິຖາມຕໍ່. ອັນນີ້ຄືເປັນເລືອດແປງເປັດເນາະ. ແມ່ນແລ້ວ. ເລືອດແປງເປັດ ເລືອດງົວ ເລືອດຄວາຍ ກິນໄດ້ແມ່ນບໍ່? ແມ່ນແລ້ວ. ເລືອດຫຍັງທີ່ກິນບໍ່ໄດ້? ປະຈຳເດືອນ. ໂອ້ ເລືອດປະຈຳເດືອນ. ໂອເຄ ຖ້າໄປກິນເລືອດປະຈຳເດືອນໄດ້ ຖືວ່າຜິດປົກກະຕິລະຄົນນັ້ນ. ໂອເຄ ສາທິດວິທີການກິນເລືອດແປງເປັດເລີຍ. ຈາກຕັດໃສ່ບ່ວງປຶບ ໂອເຄ ບີບໝາກນາວໃສ່. ເຮົາຈະບີບໝາກນາວໃສ່ເນາະ. ໂອ້ ໂອເຄ ການເຮົາບີບໝາກນາວໃສ່ນີ້ເພື່ອ ເກີດຄວາມສົ້ມ. ເກີດຄວາມສົ້ມ. ບໍ່ແປກເລີຍ ໝາກນາວບ້ານໃດຫວານນີ້ບອກແນ່ເດີ. ໂອເຄ ຊ່ຽວຊານເພິ່ນຊິ ເລີ່ມກິນເລີຍນະ ວິທີການກິນໃຫ້ເບິ່ງ. ກິນອີ່ຫຼີເດ້ ກິນແທ້ເດ້ບັດນີ້. ກິນແທ້ ກິນອີ່ຫຼີ. ແລ້ວສິ່ງທີ່ຂາດບໍ່ໄດ້ນັ້ນກໍຄື ບັກເຜັດຈ້ຳກະປິ ອັນທີ່ແສນຈະຫອມທີ່ສຸດເລີຍ. ປານກະແປ້ງ 25 ບໍ່ອາບນ້ຳ. ສຸດຍອດອາຈານ. ສຸດຍອດເລີຍແມ່ນບໍ່? ເຊີນອາຈານຕໍ່ໄປ. ທີນີ້ຂ້າພະເຈົ້າຈະຂໍຊີມລອງເບິ່ງວ່າເລືອດແປງເປັດນີ້ ມັນຊິມີລົດຊາດອັນແຊບຊ້ອຍສ່ຳໃດ. ຂ້າພະເຈົ້າຂໍຖືໂອກາດນີ້ເນາະ ສາທິດວິທີການ ບໍ່ແມ່ນການກິນໃຫ້ເບິ່ງ ໃນເລື່ອງຂອງການກິນເລືອດແປງ. ສະນັ້ນຊ່ຽວຊານເພິ່ນບອກວ່າຕ້ອງມີບັກນາວເນາະ ເຮົາຕ້ອງມີບັກນາວເພື່ອທີ່ຈະບີບໃຫ້. ເປັນຫຍັງຈຶ່ງວ່າໃຊ້ບັກນາວ? ເພາະວ່າໃນບັກນາວນີ້ມັນຈະມີທາດວິຕາມິນຢ່າງໜຶ່ງທີ່ກິນແລ້ວແຂງງຶກໆ ມັນເປັນງຶກໆ ງັກໆ ຮັບຮອງວ່າມັນຈະແຊບຊ້ອຍ ແລະ ສາມາດທີ່ຈະເຮັດໃຫ້ທ່ານນັ້ນມີພະລັງວັງຊາໄດ້. ແຕ່ສິ່ງທີ່ຂາດບໍ່ໄດ້ນັ້ນກໍຄື ກະປິ ປິ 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 ພ້ອມດ້ວຍໝາກເຜັດ ເຜັດ ເຜັດ. ເມື່ອເຮົາຄຸຍເຂົ້າໄປແລ້ວ ເຮົາກໍຈະໄດ້ເປັນລັກສະນະແບບນີ້ເນາະ. ວິທີການກິນກໍຄື ເຮົາຕ້ອງງັດເລືອດແປງນີ້ເຂົ້າໄປກ່ອນ. ແລ້ວຕາມດ້ວຍບັກເຜັດ. ນ້ຳ ຢາກບອກເລີຍວ່າແຊບທີ່ສຸດ ແຊບທີ່ສຸດ. ອ້າວ ມາ ມາໃກ້ໆ ອີກ ກຳລັງແຊບ ກຳລັງແຊບ ຢາກໃຫ້ເບິ່ງເລີຍ. ບັກເຜັດ ບັກເຜັດ. ນີ້ ສ່ຳນີ້ກໍສຸດຍອດໄປແລ້ວ. ເກັ່ງຫຼາຍ ເກັ່ງຫຼາຍ. ວ້າ ແຊບສຸດໆເລີຍ. ມາ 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 ມາກິນນຳກັນ ກິນນຳກັນ ກິນນຳກັນ. ໂອເຄ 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 ເອົາ ໂອເຄ ເອົາ ຄັດ.